ບັນດາເສັ້ນທາງຍ່າງທີ່ເຕັມໄປດ້ວຍດອກໄມ້ຢູ່ພາກຕາເວັນຕົກຂອງສາທາລະນະລັດສັງຄົມນິຍົມຫວຽດນາມ, ຈາກທົ່ງດອກໄມ້ໄປເຖິງປະສົບການດ້ານວັດທະນະທຳຂອງການຂັບຮ້ອງ ແລະ ບັນເລງດົນຕີພື້ນເມືອງ, ເດີນກະຕ່າຍຕື ຕະຫຼອດຮອດອາຫານການກິນ, ພຽງແຕ່ນຶກເຫັນພາບ ກໍເຮັດໃຫ້ຂ້າພະເຈົ້າຢາກໄປສຳຜັດກັບດິນແດນຂອງສວນດອກໄມ້ຂອງພາກຕາເວັນຕົກຫວຽດນາມ. ເມື່ອເວົ້າເຖິງດິນແດນຂອງສວນດອກໄມ້ ກໍຄືກັນກັບເວົ້າເຖິງສິ່ງທີ່ລຽບງ່າຍ ແລະ ໃກ້ຊິດ, ອາດເປັນພຽງຮົ້ວໄມ້ສີຂຽວ, ເສັ້ນທາງບ້ານທີ່ມີດອກໄມ້ຫຼາກຫຼາຍສີສອງຂ້າງທາງ, ຫຼື ເວົ້າອີກຢ່າງໜຶ່ງກໍຄືນ້ຳໃຈຂອງຊາວບ້ານຜູ້ຂະຫຍັນ ແລະ ອົດທົນ ທີ່ມຸ່ງໝັ້ນຮ່ວມກັນປູກຝັງ ແລະ ສ້າງສາບ້ານເກີດເມືອງນອນຂອງຕົນໃຫ້ມີສີສັນສົດໃສ, ຂຽວງາມ ແລະ ສວຍງາມຂຶ້ນໃນແຕ່ລະວັນ. ນີ້ແມ່ນເລື່ອງລາວຈາກຊົນນະບົດດົງທາບຂອງສາທາລະນະລັດສັງຄົມນິຍົມຫວຽດນາມ. ວັດທະນະທຳຂອງດິນແດນສວນດອກໄມ້ຍັງເປັນຄຳນິຍາມທີ່ກວ້າງໃຫຍ່, ແຕ່ເຖິງຢ່າງໃດກໍຕາມ, ສິ່ງທີ່ເຮັດໃຫ້ຄົນຮັກ ແລະ ຈົດຈຳ ບາງຄັ້ງອາດເປັນພຽງພາບບັນຍາກາດຂອງຊົນນະບົດ, ອາຫານພື້ນບ້ານ ແລະ ບົດເພງທີ່ອົບອຸ່ນເຕັມໄປດ້ວຍຄວາມຮັກຕໍ່ບ້ານເກີດເມືອງນອນ ແລະ ຢູ່ບ່ອນນັ້ນຍັງມີຄົນທີ່ເຕັມໄປດ້ວຍຄວາມຫຼົງໃຫຼ ແລະ ຄວາມກະຕືລືລົ້ນ, ບໍ່ຢ້ານທີ່ຈະລົງແຮງເພື່ອເຮັດໃຫ້ບ້ານເກີດຂອງຕົນເອງກາຍເປັນຊົນນະບົດທີ່ໜ້າຢູ່. ຄວາມປະທັບໃຈທຳອິດເມື່ອເດີນທາງມາເຖິງດົງທາບໃນຍາມນີ້ ບໍ່ມີສິ່ງໃດອື່ນນອກຈາກພາບທິວທັດ ແລະ ສິ່ງແວດລ້ອມທີ່ສະຫວ່າງໄສວ, ຂຽວງາມ, ສະອາດ ແລະ ງາມຕາ. ບັນດາເສັ້ນທາງດິນ ແລະ ພຸ່ມໄມ້ທີ່ເຄີຍຮົກເຮື້ອໃນອະດີດ, ມາຮອດມື້ນີ້ໄດ້ປ່ຽນໂສມໜ້າໃໝ່. ທ່ານ ເລ ວິວເຟືອກ ຕາແສງເຕີນເຍືອງ ແຂວງດົງທາບ ໄດ້ໃຫ້ສຳພາດວ່າ, ຄົນອື່ນຍົກຍ້ອງວ່າງາມ, ເຮົາກໍຮູ້ສຶກດີໃຈ ແລະ ມີກຳລັງໃຈຫຼາຍຂຶ້ນ. ຂະບວນການແຂ່ງຂັນຮ່ວມກັນປັບປຸງ ແລະ ເຮັດໃຫ້ສະພາບແວດລ້ອມງາມຂຶ້ນ ບໍ່ໄດ້ຢຸດພຽງແຕ່ຄອບຄົວຂອງພວກເຮົາເທົ່ານັ້ນ, ແຕ່ຍັງໄດ້ແຜ່ຂະຫຍາຍໄປສູ່ຕາແສງ ແລະ ເຂດຊຸມຊົນໃກ້ຄຽງ. ໂສມໜ້າຂອງຊົນນະບົດຈຶ່ງນັບມື້ນັບສະຫງ່າງາມ ແລະ ຈະເລີນຂຶ້ນ. ຊີວິດຈິດໃຈຂອງປະຊາຊົນກໍມີຄວາມສົດໃສ, ເບີກບານ ແລະ ມີຄວາມສຸກຫຼາຍຂຶ້ນ. ແຂວງດົງທາບຍັງເປັນທ້ອງຖິ່ນທີ່ມີເສັ້ນທາງຍ່າງທີ່ເຕັມໄປດ້ວຍດອກໄມ້ ຄືດອກ 12 ໂມງ ທີ່ງົດງາມແຫ່ງໜຶ່ງຂອງເຂດພາກຕາເວັນຕົກ. ດອກໄມ້ຫຼາຍສີສັນ ທັງສີຂາວ, ສີມ່ວງ, ສີບົວເຂັ້ມ ແລະ ສີບົວອ່ອນ ໄດ້ເບັ່ງບານປະສານກັນເປັນຜືນພົມດອກໄມ້, ແຕ່ງແຕ້ມພາບເທິງດິນໃຫ້ມີຄວາມງົດງາມ ແລະ ສົດໃສຍິ່ງຂຶ້ນ. ເຈົ້າຂອງເສັ້ນທາງຍ່າງທີ່ເຕັມໄປດ້ວຍດອກໄມ້ທີ່ຍ່າງຜ່ານທົ່ງນາແຫ່ງນີ້ ແມ່ນຊາວນາອາວຸໂສຜູ້ໜຶ່ງຢູ່ຕາແສງເສີນກຸຍ, ທ່ານ ເຈິນ ວັນເທີຍ ຕາແສງເສີນກຸຍ ແຂວງດົງທາບ, ເຈົ້າຂອງເສັ້ນທາງທີ່ເຕັມໄປດ້ວຍດອກໄມ້ ໄດ້ໃຫ້ສຳພາດວ່າ, ດອກໄມ້ 12 ຊົ່ວໂມງນີ້ປູກງ່າຍ, ພຽງແຕ່ຕັດກິ່ງ ຫຼື ຊຳກິ່ງລົງດິນ. ເມື່ອຝົນຕົກລົງມາ, ມັນກໍຈະຊ່ວຍບໍ່ໃຫ້ດິນຖືກເຊາະ ແລະ ເຈື່ອນ. ອີກຢ່າງໜຶ່ງ, ເວລາເຮັດນາຕາມຄັນນາກໍບໍ່ມີຫຍ້າ. ດັ່ງທີ່ທ່ານແບ່ງປັນ, ນັບແຕ່ດອກ 12 ໂມງເບັ່ງບານປົກຄຸມພື້ນດິນ, ຫຍ້າ ແລະ ພືດອື່ນໆ ກໍບໍ່ມີບ່ອນໃຫ້ເຕີບໃຫຍ່. ວຽກງານໃນທົ່ງນາ ແລະ ສວນໄຮ່ກໍເບົາບາງລົງ. ອອກໄປເຮັດນາແຕ່ລະມື້, ບາງຄັ້ງກໍຄ້າຍກັບໄປຍ່າງຊົມສວນດອກໄມ້, ໄດ້ຊົມວິວທິວທັດໄປພ້ອມກັນ. ໂດຍສະເພາະຮູບແບບນາເຂົ້າ, ຄັນນາດອກໄມ້ ຍັງຊ່ວຍດຶງດູດແມງໄມ້ທີ່ເປັນສັດຕູທາງທຳມະຊາດຂອງສັດຕູພືດ, ຊ່ວຍປົກປ້ອງຜົນຜະລິດ, ຮັກສາສິ່ງແວດລ້ອມ ແລະ ຮ່ວມສ້າງຊົນນະບົດໃຫ້ກາຍເປັນດິນແດນທີ່ໜ້າຢູ່ຫຼາຍຂຶ້ນຕື່ມອີກ.